ສະບາຍດີທ່ານຜູ້ຊົມ, ອັນນີ້ຄືບັນຍາກາດໃນການເດີນທາງເດີນີ້. ເຮົາກໍເລີຍຖ່າຍບັນຍາກາດໃຫ້ທ່ານຜູ້ຊົມໄດ້ເບິ່ງນຳກັນ ແຕ່ລະຈຸດແຕ່ລະບ່ອນ ສາຍທາງເນາະ ວ່າໄດ້ໄປໃສແດ່ ມາໃສແດ່ ກໍຈະຖ່າຍໃຫ້ທ່ານຜູ້ຊົມເບິ່ງ ຖະໜົນຫົນທາງ ການສັນຈອນໄປມາ ທີ່ທ່ານຜູ້ຊົມເຫັນໃນຂະນະນີ້ແຫຼະ. ບັນຍາກາດດີໆ ກໍຈະຖ່າຍມາໃຫ້ເບິ່ງ ໃຫ້ທ່ານຜູ້ຊົມໄດ້ເບິ່ງໄດ້ຊົມ. ປະເທດລາວເຮົານີ້ກໍ ໂອ້ຍ ແຕ່ລະບ່ອນແຕ່ລະທີ່ສວຍສົດງົດງາມ. ບໍ່ວ່າເຮືອນຊານບ້ານແປ້ນຂອງປະຊາຊົນ ຫຼືວ່າສິ່ງຕ່າງໆຢູ່ຕາມສາຍທາງ ກໍຈະໄດ້ມາລວມເອົາໄວ້ເນາະ ມາຖ່າຍໄວ້ໃຫ້ທ່ານຜູ້ຊົມໄດ້ເບິ່ງນຳກັນ ແຕ່ລະຈຸດແຕ່ລະບ່ອນວ່າມັນງາມສ່ຳໃດ. ກໍເບິ່ງຕິດຕາມຮັບຊົມເດີທ່ານຜູ້ຊົມເດີ. ຄວາມສວຍງາມແຕ່ລະບ່ອນແຕ່ລະທີ່ ກໍເປັນເອກະລັກຂອງໃຜຂອງລາວເນາະ. ນີ້ລະເພິ່ນວ່າ ເຮົາໄປເຫັນຫຼາຍບ່ອນຫຼາຍທີ່ ກໍຈະໄດ້ໃຫ້ຄົນອື່ນເບິ່ງນຳ ເຫັນນຳ ຄວາມສວຍສົດງົດງາມນີ້. ບາງຄົນກໍບໍ່ໄດ້ໄປກໍໄດ້ເຫັນເດ້ ໄດ້ເບິ່ງຄລິບກໍ ໂອ້ຍ ສະບາຍຫູສະບາຍຕາ ປະເທດລາວເຮົານີ້ງາມ ເປັນເອກະລັກຂອງແຕ່ລະເຂດແຕ່ລະບ່ອນ ແຕ່ລະສະຖານທີ່. ເຮົາກໍຈະໄດ້ເບິ່ງໄປຕາມສາຍທາງເດີທ່ານຜູ້ຊົມ ວ່າບັນຍາກາດເປັນແນວໃດ ກໍຕິດຕາມຮັບຊົມ ເບິ່ງຄວາມສວຍງາມໄດ້. ຈະຖ່າຍໃຫ້ເບິ່ງແຕ່ລະຈຸດແຕ່ລະບ່ອນ ຫຼືວ່າຂີ່ລົດຕາມສາຍທາງ ກໍຈະຖ່າຍສາຍທາງໃຫ້ທ່ານຜູ້ຊົມໄດ້ເບິ່ງນຳ ວ່າມັນງາມສ່ຳໃດປະເທດລາວເຮົາ. ນີ້ແຫຼະເພິ່ນວ່າ ຖະໜົນຫົນທາງ ເຮືອນຊານບ້ານແປ້ນ ກະຫາຊົມໄດ້ຍາກເດ້ທ່ານຜູ້ຊົມ ກໍເລີຍຖ່າຍໄວ້ໃຫ້ທ່ານຜູ້ຊົມໄດ້ເບິ່ງນຳກັນ ໄດ້ເຫັນນຳກັນ. ວັດກໍນີ້ງາມ ເຫັນບໍ່? ວັດຂ້າງທາງກະ ເຮົາຫຼຽວເຫັນນີ້ກະງາມໄດ໋ ເປັນເອກະລັກ. ອັນນີ້ກໍນ້ຳຂອງເບື້ອງນັ້ນເດີທ່ານຜູ້ຊົມ ເບື້ອງນ້ຳຂອງນີ້ ເບື້ອງນັ້ນນ້ຳຂອງ. ເຮົາກໍຈະຫຼຽວຖ່າຍໃຫ້ເບິ່ງແຕ່ລະຈຸດແຕ່ລະບ່ອນ ສິ່ງທີ່ບໍ່ເຄີຍເຫັນກໍຈະໄດ້ເຫັນ. ນີ້ແຫຼະ ງາມໄດ໋ ເຮືອນຊານບ້ານແປ້ນນີ້ງາມຫຼາຍ ຫຼຽວໄປກໍສະບາຍຫູສະບາຍຕາ ມັນເປັນເອກະລັກຂອງລາວເຮົາ ບໍ່ວ່າແຕ່ລະຈຸດແຕ່ລະບ່ອນເປັນເອກະລັກ. ກໍຈະເລີນໄວເຕີບໄດ໋ເຂດນີ້ກະ ເຮົາເບິ່ງເຮືອນຊານບ້ານແປ້ນປະຊາຊົນນີ້ ໂອ້ຍ ຈະເລີນ ຈະເລີນ ບັນຍາກາດກໍດີ ຫຼຽວໄປເບິ່ງກໍຂຽວຢູ່ ປ່າໄມ້ດົງພົງໄພ ໃຫ້ທ່ານຜູ້ຊົມໄດ້ເບິ່ງ ໄດ້ຕິດຕາມຮັບຊົມ ຄວາມສວຍສົດງົດງາມນີ້ ໂດດ ເຮືອນຊານບ້ານແປ້ນ ລົດສັນຈອນໄປມາ ບັນຍາກາດແຄມທາງແບບນີ້ ໂອ້ຍ ຫາຊົມໄດ້ຍາກ. ເຮົາກໍຖ່າຍເບິ່ງແຕ່ລະຈຸດແຕ່ລະບ່ອນເນາະ ປະສົມປະສານແຕ່ລະບ່ອນ. ນີ້ ອັນນີ້ກໍ ໂອ້ ກຳແພງເຮືອນກໍກວ້າງໃຫຍ່ ງາມຫຼາຍ ງາມຫຼາຍ. ໂອ້ຍ ການສັນຈອນໄປມາ ຫຼືວ່າການເດີນທາງນີ້ກະໄດ້ເຫັນຫຼາຍບ່ອນ ໄດ້ເຫັນຫຼາຍສະຖານທີ່ ຄວາມສວຍສົດງົດງາມແຕ່ລະບ່ອນແຕ່ລະທີ່ນີ້ ທ່ານຜູ້ຊົມເບິ່ງແມ່ນ ຂ້າງທາງນີ້ກໍເປັນປ່າໄມ້ ງາມຫຼາຍນີ້ ຫາຊົມແບບນີ້ຍາກເດ້ທ່ານຜູ້ຊົມ. ໂອ້ຍ ນີ້ ອັນນີ້ກໍວັດເນາະ ປະຕູຂອງວັດ ນີ້ປະຕູຂອງວັດເດີນີ້ເດີ. ນີ້ ງາມໆໆ ຖ່າຍບັນຍາກາດງາມໆໃຫ້ເບິ່ງ ງາມຫຼາຍ ງາມຫຼາຍ. ມີເວລາກໍໄປທ່ຽວໄປຊົມໃຫ້ໄດ້ທ່ານຜູ້ຊົມ ໂອກາດດີເດ້ນີ້ ເຮົາໄປແຕ່ລະບ່ອນ. ນ້ຳຂອງເດີນະ ແນມເຫັນນະ ນ້ຳຂອງ ງາມຫຼາຍ ງາມຫຼາຍ. ມີໂອກາດມີເວລາ ສະຫຼະໂອກາດເວລາໃຫ້ໄດ້ ໄຄກວ່າທີ່ເຮົາຢູ່ບ່ອນເກົ່າໄດ໋ ໄປຫຼາຍບ່ອນຫຼາຍທີ່ ເຫັນສິ່ງໃໝ່ໆ ຄວາມຄິດກໍປ່ຽນນະທ່ານຜູ້ຊົມ. ຖ້າວ່າຢູ່ບ່ອນເກົ່າຫຼາຍ ຄວາມຄິດກໍຍັງຄືເກົ່າຫັ້ນແຫຼະ. ນີ້ແຫຼະເພິ່ນວ່າ ມີໂອກາດເວລາຕ້ອງໄປໂລດ. ເຮົາໄປເຫັນຫຼາຍບ່ອນ ເຮືອນຊານບ້ານແປ້ນ ຫຼືວ່າສະຖານທີ່ຕ່າງໆ ມັນກະຕື່ນຕາຕື່ນໃຈ ຄວາມງາມຂອງຂ້າງທາງ ກະຫາຊົມໄດ້ຍາກໄດ໋. ເຮົາມີເວລາເຮົາກໍໄປເບິ່ງ ໄປຊົມໃຫ້ໄດ້. ໂອກາດດີນີ້ ໄດ້ມາຊົມໄດ້ຫຼາຍສະຖານທີ່ຫຼາຍບ່ອນ ຖ່າຍໃຫ້ທ່ານຜູ້ຊົມເບິ່ງນຳກັນ ຮັບຊົມນຳກັນ. ຄວາມສວຍສົດງົດງາມແບບນີ້ ດົນໆອອກມາກໍໄປທ່ຽວໄປຊົມເບິ່ງເນາະທ່ານຜູ້ຊົມ. ປ່າໄມ້ກໍຂຽວແລ້ວເດ້ ຝົນຕົກໃສ່ລະ ນີ້ ຝົນຕົກໃສ່ລະກໍຂຽວ ຂຽວງາມ ຝົນຕົກ ສະບາຍຫູສະບາຍຕາ ໄດ້ເຫັນສະຖານທີ່ໃໝ່ໆ. ເບິ່ງຫັ້ນ ເຮືອນຊານບ້ານແປນ ອັນນີ້ກໍເປັນບໍລິສັດນີ້ ເຫັນບໍ່ ບໍລິສັດຕ່າງໆ ເຮົາເບິ່ງນີ້ ຫຼາຍບ່ອນກໍໄດ້ເຫັນຫຼາຍສິ່ງຫຼາຍຢ່າງ ງາມໆ. ຍາມນີ້ກໍດອກໄມ້ອອກ ຍາມຝົນກໍເຮັດໃຫ້ຕົ້ນໄມ້ນີ້ຂຽວ ຂຽວຊຸ່ມຊື່ນ ຫຼຽວເບິ່ງ ຫຼຽວເບິ່ງກໍງາມໆ. ມີບ່ອນໃດສະຖານທີ່ທ່ອງທ່ຽວເນາະ ມີໂອກາດມີເວລາກໍໄປໃຫ້ໄດ້ເດີທ່ານຜູ້ຊົມນະ ເພາະວ່າເຮົານີ້ກໍ ໂອ້ຍ ຢູ່ບ່ອນເກົ່າຫຼາຍກໍຈຳເຈ ມັນຕ້ອງຫາສະຫຼະໂອກາດເວລາໄປເບິ່ງແຕ່ລະບ່ອນແຕ່ລະທີ່ ທີ່ຈົບໆງາມໆ ເຮົາກໍໄປເບິ່ງໄປຊົມ ເພື່ອຈະເປັນຄວາມຮູ້ທ່ານຜູ້ຊົມ. ຄວາມຮູ້ກໍຈະເປີດກວ້າງເດ້ ອັນໄປເບິ່ງຫຼາຍບ່ອນຫຼາຍທີ່ນີ້ ຄວາມຄິດກໍປ່ຽນເນາະ ເຫັນຜູ້ຄົນໃໝ່ໆ ເຫັນສັງຄົມໃໝ່ໆ ເຫັນເຮືອນຊານບ້ານແປ້ນຂອງພໍ່ແມ່ປະຊາຊົນ ຫຼືວ່າພະນັກງານຕ່າງໆ ເຮົາກໍໄດ້ໃຫ້ເບິ່ງເນາະ ໃຫ້ເບິ່ງໃຫ້ຊົມ. ບາງຄົນກໍບໍ່ໄດ້ໄປ ກໍໄດ້ເບິ່ງ ຫຼຽວເບິ່ງກໍຈື່ເດ້ ບາງຄົນ ໂອ້ຍ ຢູ່ນັ້ນຢູ່ນັ້ນ ນີ້ແຫຼະເພິ່ນວ່າ ຫາໂອກາດຫາເວລາໃຫ້ໄດ້ ຊົມໃຫ້ໄດ້ ໃຫ້ຢູ່ເຢັນເປັນສຸກທ່ານຜູ້ຊົມ. ໄດ້ທ່ຽວໄດ້ຊົມແລ້ວເປັນຢູ່ເຢັນເປັນສຸກ ຈິດເບີກບານມ່ວນຊື່ນ ເຮັດໃຫ້ເຮົາບໍ່ເຄັ່ງບໍ່ຄຽດທ່ານຜູ້ຊົມ. ນີ້ເພິ່ນວ່າ ຄົນເຮົາມີໂອກາດແລ້ວຕ້ອງໄປໃຫ້ໄດ້ ຫາໂອກາດຍາກເດ້. ບາງຄົນກໍຜັດວັນປະກັນມື້ ບໍ່ໄດ້ໄປຊ້ຳ ບາງຄົນກໍເຖົ້າກ່ອນ. ນີ້ແຫຼະ ມີໂອກາດມີເວລາຕ້ອງໄປໂລດທ່ານຜູ້ຊົມ ຢ່າຖ້າ. ເຫັນບໍ່ ຕາເວັນກໍອອກລະ ຕາເວັນອອກໃນຍາມເຊົ້າໆ ຕາເວັນກຳລັງຂຶ້ນກໍງາມໜ້ອຍໜຶ່ງເອງ ງາມໆ ຫຼຽວເບິ່ງກະ ແຕ່ທຳມະຊາດນີ້ບໍ່ ດອກຈອກດອກຈານກັບດອກແລ້ວ ຖະໜົນຫົນທາງກະໃນຍາມເຊົ້າໆ ກໍສົດຊື່ນປອດໂປ່ງ ມີຄວາມຄິດ ມີຜາຍາໃໝ່ໆ ໄດ້ເຫັນສາຍທາງ ເບິ່ງຫາຄວາມງາມ ຫົນທາງນີ້ຊື່ໆ ເຫັນບໍ່ທ່ານຜູ້ຊົມ ງາມຫຼາຍ. ມີໂອກາດມີເວລາກໍໄປທ່ຽວໄປຊົມເດີ ແຕ່ລະບ່ອນ ຢ່າປະໄປລ້າໆໄດ໋. ໂອກາດເວລານີ້ ໂອ້ຍ ເປັນເລື່ອງຍາກ ແຕ່ກໍຈັດສັນໃຫ້ໄດ້ ໃຫ້ລົງໂຕ ເພາະວ່າເຂັມຂັດໃຜກໍຢາກຊິງເນາະ ປຽບເໝືອນເຂັມຂັດ. ນີ້ແຫຼະທ່ານຜູ້ຊົມ ຄວາມສວຍສົດງົດງາມຂອງທຳມະຊາດ ຖ່າຍໃຫ້ທ່ານຜູ້ຊົມເບິ່ງ. ມີໂອກາດມີເວລາກໍເບິ່ງ ເອີ້ນວ່າສະຫຼະເວລາໃຫ້ໄດ້ ຢ່າປ່ອຍເວລາ ມີໂອກາດມີເວລາແລ້ວຮີບໄປ ຍາມມີເຫື່ອມີແຮງ ຍ່າງເຫາະເຫີນເດີນອາກາດໄດ້ນີ້ໄປໂລດ. ເຖົ້າໄປເສຍດາຍແຫຼະ ໂອ້ຍ ໄປນັ້ນກໍບໍ່ໄດ້ໄປ ໄປນີ້ກໍບໍ່ໄດ້ໄປເດ້ ບັດເຖົ້າ. ອັນນີ້ເຮົາມີໂອກາດມີເວລາ ຮີບໄປໂລດ ຈັດໂລດ. ມີໂອກາດດີແຫຼະ ຈັ່ງໄດ້ມາພໍ້ມາເຫັນ ຫາຊົມເບິ່ງສະຖານທີ່ສວຍສົດງົດງາມ ໃຫ້ເບີກບານ ຈິດກໍແຈ່ມໃສ ມ່ວນຊື່ນທ່ານຜູ້ຊົມ. ນີ້ແຫຼະ ມີໂອກາດມີເວລາມາໃຫ້ໄດ້ເດີ ແຕ່ລະບ່ອນແຕ່ລະທີ່ ສະຫຼະໄປໂລດ. ເຮົານັບມື້ເຖົ້າ ຕ້ອງເຮັດຄຸນງາມຄວາມດີ ໄປເປີດຫູເປີດຕາ ບ່ອນໃດຈົບໆງາມໆກໍໄປ ໄປທ່ຽວໄປຊົມໃຫ້ໄດ້ ໄປເອົາຄວາມຮູ້ ເພື່ອຕິດເນື້ອຕາມໂຕໄປເດ້ ຄວາມຮູ້ ເຮົາກໍສາມາດໄປພັດທະນາໃນຄອບໃນຄົວທ່ານຜູ້ຊົມ ໄປປັບປຸງໃສ່ໄດ້ ໂຕໃດມັນດີ ໂຕໃດມັນບໍ່ດີກໍ ໂອ້ຍ ກໍຖິ້ມມັນໄປ ປ່ອຍມັນໄປ. ນີ້ແຫຼະເພິ່ນວ່າ ໂອກາດມາແລ້ວຮີບຄວ້າໃຫ້ໄດ້ ຄວ້າໃຫ້ໄດ້ເດີ ໂອກາດມາແລ້ວ ທ່ຽວໃຫ້ໄດ້ ທ່ຽວຊົມໃຫ້ໄດ້ ມີໂອກາດດີໆ ເຮົາກໍໄປເຫັນຫຼາຍບ່ອນຫຼາຍທີ່ເດ້. ໃຜກໍຊິຢູ່ແຕ່ບ່ອນເກົ່າ ບໍ່ເຫັນຫຍັງ. ຄົນເຮົາກໍ ໂອ້ຍ ສະຫຼະໂອກາດເວລາໃຫ້ໄດ້ ຍາມມີເຫື່ອມີແຮງ. ນີ້ໄປເຫັນຫຼາຍບ່ອນຫຼາຍທີ່ ເຮົາກໍເບິ່ງ ຄິດພໍ້ເນາະ ເຫັນຄວາມສົບຄວາມງາມ ກໍຕື່ນເຕັ້ນ ອີ່ມອົກອີ່ມໃຈ ຕື່ນເຕັ້ນແລ້ວ ໄດ້ພໍ້ສິ່ງໃໝ່ໆ ນີ້ແຫຼະເພິ່ນວ່າ ດົນໆໄປກໍ ໂອ້ ຄັກ ໄປທ່ຽວໄປຊົມ ເບິ່ງຫັ້ນສະຖານທີ່ແຕ່ລະບ່ອນ ບໍ່ແມ່ນວ່າແນວນັ້ນເດ້ ງາມໆ ງາມທັງນັ້ນ. ເບິ່ງຫັ້ນ ເບິ່ງສາຍທາງໄປ ຫຼຽວເບິ່ງສາຍທາງ ຂີ່ລົດຂີ່ລາງກໍຫຼຽວເບິ່ງ ເບິ່ງໂອກາດດີ ເບິ່ງສາຍທາງ. ເຮືອນຊານຂອງປະຊາຊົນກໍງາມໆເດ້ ຂ້າມທາງ ຕື່ນຕາຕື່ນໃຈ ໄດ້ທ່ຽວໄດ້ຊົມສິ່ງໃໝ່ໆນະ. ມີໂອກາດກໍໃຫ້ໄປທ່ຽວຫຼາຍບ່ອນຫຼາຍທີ່ເດີ ເປີດຫູເປີດຕາແດ່ ຈະເຮັດວຽກເຮັດງານຫຼາຍ ເຮັດວຽກເຮັດງານງຸບໆຢູ່ ເສຍດາຍເດີ. ນີ້ລະເພິ່ນວ່າ ມີໂອກາດເຮັດໂລດ ເສຍດາຍຢູ່ນຳບໍ່ໄດ້ ບໍ່ເກີດປະໂຫຍດ. ຖ້າເຮົາໄປເຫັນແລ້ວເຮົາເກີດປະໂຫຍດ ເກີດປະໂຫຍດໃນຈິດໃນໃຈເຮົາເດ້. ເຮົາເມືອເຮືອນບ້ານຊານກໍຢາກພັດທະນາຄອບຄົວໃຫ້ມັນດີຂຶ້ນ ຢາກເຮັດໃດໃຫ້ມັນດີຂຶ້ນ ເຫັນສິ່ງໃໝ່ໆກໍຢາກໄປປັບປຸງເນາະ. ໄປເຫັນເຂົາປູກຕົ້ນໝອກຕົ້ນໄມ້ກໍຢາກປັບປຸງ ເຫັນເຂົາເຮັດນັ້ນດີ ອັນນັ້ນດີ ອັນນີ້ດີ ກໍຢາກປັບປຸງໃຫ້ມັນດີຂຶ້ນ. ນີ້ແຫຼະເພິ່ນຈະວ່າໃຫ້ສະຫຼະໂອກາດເວລາ ຕ້ອງໄປທ່ຽວໄປຊົມໃຫ້ໄດ້ ຕ້ອງຫາໂອກາດໃຫ້ໄດ້ ຢ່າປະເລີຍເວລາໄປລ້າໆ. ຄົນເຮົາມີຊີວິດຢູ່ ໂອ້ຍ ເປັນອານິສົງຫຼາຍເດ້ ທີ່ເຮົາໄດ້ໄປເຫັນ ໄດ້ໄປພົບພໍ້ ຖ້າບໍ່ອີ່ຫຼີຫຼໍບໍ່ໄດ້ໄປເດ້ທ່ານຜູ້ຊົມ. ນີ້ລະເພິ່ນຈັ່ງວ່າ ມີໂອກາດມີເວລາແລ້ວ ຮີບຈັບເພິ່ນວ່າ ຮີບຄວ້າເອົາໄວ້ ຮີບຈັບຮີບຄວ້າເອົາໄວ້ໃຫ້ໄດ້ ຢ່າໃຫ້ມັນລອຍມືໄປລ້າໆ ຢ່າໃຫ້ຫຼຸດລອຍ. ຖ້າຫຼຸດລອຍໄປແລ້ວ ໂອ້ຍ ເສຍດາຍຕາມຫຼັງບໍ່ໄດ້ເດ້ທ່ານຜູ້ຊົມ. ນີ້ແຫຼະຄວາມງາມ ເຫັນບໍ່ ຖະໜົນທາງຊື່ໆ ເຮືອນປະຊາຊົນສອງຂ້າງທາງກໍເອົາໄມ້ກໍງັດອອກ ງັດອອກ. ສິ່ງນີ້ມັນດີແລ້ວເນາະ ເບິ່ງແລ້ວງາມແລ້ວ ສິ່ງ ເບິ່ງຖະໜົນຫົນທາງຊື່ຈຽບເລີຍ ງາມສົມຄຳລ່ຳລືເດ້ທ່ານຜູ້ຊົມ. ງາມແທ້ງາມວ່າ ງາມແທ້ງາມວ່າ ງາມປະລ້ຳປະເຫຼືອທ່ານຜູ້ຊົມ. ເບິ່ງ ເບິ່ງການສັນຈອນໄປມາ ການສັນຈອນກໍສອງພຸ້ນນະ. ເບິ່ງຄວາມສວຍສົດງົດງາມແຕ່ລະຈຸດແຕ່ລະບ່ອນ ຈົນຄ່ຳຈົນມືດ. ໂອ້ຍ ໄປແຕ່ເຊົ້າຈົນຄ່ຳຈົນມືດ. ເບິ່ງ ມີໂອກາດມີເວລາໃຫ້ໄປທ່ຽວຊົມໃຫ້ໄດ້. ເບິ່ງຮ້ານຄ້າຮ້ານຂາຍກະ ໃນຍາມຄ່ຳຄືນ ສວຍສົດງົດງາມ. ສະຫວັນລາຕີ ນີ້ແຫຼະ ສະຫວັນລາຕີ ໃນຍາມຄ່ຳຄືນ ສະຫວ່າງໄສໄຫວ ດອກພອກດອກໄຟ. ຄົນກໍໄປຫາຢູ່ຫາກິນກ່ອນຈະກັບແຕ່ເຮືອນແຕ່ຊານ. ນີ້ບາງຄົນກໍລິບຢູ່ແຫຼະ. ຂອບໃຈຫຼາຍເດີທີ່